ວງບໍລິຄຳໄຊ, ໂດຍສະເພາະໄດ້ເປີດການກໍ່ສ້າງເສັ້ນທາງເບຕົງເສີມເຫຼັກ ເຂົ້າຫາຄຸ້ມນາເຂົ້າພະ ບ້ານພະບາດໂພນຊັນ ເມືອງທ່າພະບາດ ແຂວງບໍລິຄຳໄຊ. ພິທີຈັດຂຶ້ນໃນວັນທີ 14 ມີນາ 2025 ໂດຍການເຂົ້າຮ່ວມຂອງທ່ານ ສົມສິດ ແສງອາພອນ ເຈົ້າເມືອງທ່າພະບາດ, ມີການນຳຂອງເມືອງ, ອຳນາດການປົກຄອງບ້ານ, ນັກທຸລະກິດ, ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ບ້ານພະບາດໂພນຊັນ ປະກອບມີສາມຄຸ້ມ ຂຶ້ນກັບຄຸ້ມພະບາດ, ຄຸ້ມໂພນຊັນ, ຄຸ້ມນາເຂົ້າພະ, ມີ 339 ຫຼັງຄາເຮືອນ, ມີ 22 ໜ່ວຍ, ມີພົນລະເມືອງທັງໝົດ 1,849 ຄົນ, ຍິງ 970 ຄົນ. ເຊິ່ງປະຊາຊົນພາຍໃນບ້ານມີມູນເຊື້ອດຸໝັ່ນຂະຫຍັນພຽນ, ປະກອບສ່ວນເຂົ້າໃນການສ້າງສາພັດທະນາເສດຖະກິດຢ່າງຕໍ່ເນື່ອງ, ຄຽງຄູ່ກັບການພັດທະນາໃນທຸກໆດ້ານ. ດັ່ງນັ້ນຈຶ່ງໄດ້ເລີ່ມການກໍ່ສ້າງເສັ້ນທາງຮອບເຂົ້າຫາບ້ານພະບາດໂພນຊັນ ກໍຄືຄຸ້ມນາເຂົ້າພະ ທີ່ມີແຜນການກໍ່ສ້າງຍາວ 350 ແມັດ, ກວ້າງ 6 ແມັດ, ໜາ 18 ຊັງຕີແມັດ, ໂດຍທຶນຈາກພໍ່ແມ່ປະຊາຊົນພາຍໃນບ້ານ, ເຊິ່ງລວມເປັນເງິນທັງໝົດ 239 ລ້ານກວ່າກີບ ແລະ ທຶນສົມທົບຈາກພາກສ່ວນຕ່າງໆ ຄື ສົມທົບຈາກອົງຄະນະພັກເມືອງ, ຫ້ອງການພາຍໃນເມືອງ, ບໍລິສັດ ແລະ ພໍ່ແມ່ປະຊາຊົນອ້ອມຂ້າງ.